ແຫ້ງບໍ່? ເອີ ສະແລັດບໍ່ເດືອນຫ້າ? ໂອ້ ໂດຍ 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 ຊາວບ້ານໃນຊົນນະບົດລາວພີ່ນ້ອງເອີຍ ໃນເມືອງເຊໂປນເນາະ. ເພິ່ນວ່າເດືອນສີ່ເດືອນຫ້າແລ້ວແຫ້ງນ້ຳ. ໂອ້ ແຕ່ຕອນນີ້ນ້ຳໄຫຼແຮງເນາະ. ເອົາເມືອກິນບໍ່? ເອີ ເມືອກິນ. ສາມ ເຫັນຫຼັງໃຫຍ່ໆ ມັນສາມຫຼັງ. ເພິ່ນໃຫຍ່ເພິ່ນເມືອພຸ້ນລະ ຂຶ້ນມານອນພຸ້ນ. ໂອ້ ຫຼານນ້ອຍນີ້. ສຳບາຍດີ ສຳບາຍດີພໍ່ເຖົ້າ. ໂອ້ ຢູ່ດີມີແຮງ. ປ່າໝົດເດ້ພີ່ນ້ອງ ປ່າໝົດເດ້. ປ່າອ້ອມໝົດເລີຍ. ດຽວເຮົາແພນກ້ອງໃຫ້ເບິ່ງ. ສຳບາຍດີບັນຊວນ. ໂອ້ ເສັ້ນທາງໂຫດພໍແລ້ວ. ໂອ້ ມີນ້ຳສ້າງບາດານເນາະ. ດຽວຕາມຂຶ້ນໄປ. ເພື່ອນມີຜີນະ. ໂຈນ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວພີ່ນ້ອງ. ຕອນນີ້ເຮົາເດີນທາງເຂົ້າສູ່ໝູ່ບ້ານກາງປ່າເນາະ ທີ່ບໍ່ມີໄຟຟ້າໃນເມືອງເຊໂປນ ທ່ານຜູ້ຊົມເນາະ ແຂວງສະຫວັນນະເຂດເຮົາ. ມອດຈັກລົດນີ້ເດີ ດຽວຈັກໜ້ອຍກ່ອນ ດຽວຈັກໜ້ອຍມອດລົດ ດຽວຈັກໜ້ອຍຈັ່ງມອດ. ໂອ້ ຂຶ້ນມານີ້ ອັນນີ້ບ້ານກາງປ່າບໍ່ມີໄຟຟ້າເດ້ພີ່ນ້ອງ. ດຽວບ່າວຈອຍແພນກ້ອງໃຫ້ເບິ່ງກ່ອນ. ທາງພຸ້ນມີໝູ່ບ້ານເຂົາຢູ່ລຸ່ມເນາະ. ນີ້ເຮົາຫາກໍຮອດພີ່ນ້ອງ ບໍ່ມີໄຟຟ້າພີ່ນ້ອງ. ໂອ້ ລົມແຮງມື້ນີ້ພີ່ນ້ອງເອີຍ ບໍ່ມີຮອດແດດເລີຍ. ພຸ້ນ ໂອ້ ຢາກໄດ້ໂດຣນມາບິນເດ້ເນາະພີ່ນ້ອງເນາະ. ໂອ້ ມີນ້ຳຫ້ວຍຢູ່ລຸ່ມພຸ້ນພີ່ນ້ອງ ມີບ້ານຢູ່ລຸ່ມພຸ້ນ. ເພິ່ນອາບນ້ຳບໍ່? ໂອ້ ນີ້ເຮືອນເພິ່ນກະປຸກນີ້ເລີຍພີ່ນ້ອງເອີຍ. ຢູ່ພຸ້ນຈັກຫຼັງ ປະມານສອງສາມຫຼັງຢູ່ລຸ່ມພຸ້ນ. ສະບາຍດີ. ໂອ້ ແກ່ເຂົ້າມາບໍ່? ແມ່ນ. ໂອ້ ເຂົ້າໄຮ່. ແມ່ນ. ຮູດຍັງບໍ່ແລ້ວເນາະ? ແລ້ວ. ໝົດແລ້ວບໍ່? ໝົດແລ້ວ. ໝົດແລ້ວບັດນີ້ເນາະ. ແມ່ນ. ໄດ້ຈັກເປົາປີນີ້? ໄດ້ປະມານ 10 ເປົານະ. ໂອ້ ຝົນຕົກຫຼາຍ. ໂອ້ ມັນບໍ່ງາມແຕ່ເຂົ້ານະ. ເຫັນບໍ່ພີ່ນ້ອງ ຝົນຕົກຫຼາຍ. ໂອ້ ຝົນຕົກຫຼາຍພຸ້ນນະ. ແມ່ນ. ເຂົ້າບໍ່ງາມເນາະ. ແມ່ນ. ເສັ້ນທາງລົງບ້ານລຸ່ມບໍ່ນະ? ທາງລຸ່ມ ເສັ້ນທາງລົງຫັ້ນບໍ່? ແມ່ນ. ໂອ້ ກິນເຂົ້າກ່ອນ. ເຈົ້າ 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 ຂອບໃຈ ຂອບໃຈ. ລູກເມຍຍັງຢູ່ໄຮ່ພຸ້ນແຫຼະເນາະ. ແມ່ນ. ຮູດເຂົ້າຜົວແກ່ມາກ່ອນ. ຢູ່ໃສໄຮ່ເຈົ້າ ໄກບໍ່? ບໍ່ໄກນີ້. ໂອ້ ບໍ່ ເຕັມບ້ານນີ້. ບໍ່ໄກພີ່ນ້ອງເອີຍ ຢູ່ຄວາມພູລູກນີ້ແຫຼະ. ນີ້ເຮືອນລາວ. ແມ່ນ. ປຸກຢູ່ນີ້ເນາະ. ຢູ່ກັນຈັກຄົນນະບ່າວ? ສີ່ຄົນ. ສີ່ຄົນ. ສອງຄົນ ນີ້ລູກ. ສີ່ຄົນ ລູກສອງ. ແມ່ນ. ໂອ້ ໄປຕັກນ້ຳບໍ່? ເຢັດເດີ. ເອີ ໂອ້ ພີ່ນ້ອງເອີຍ ລົມແຮງເລີຍມື້ນີ້. ດຽວບ່າວຈອຍຊິນຳເພິ່ນໄປຕັກນ້ຳກ່ອນ ພີ່ນ້ອງເອີຍ. ເບິ່ງ. ໂອ້ ຍ່າງລົງພຸ້ນ. ໂອ້ ມີນ້ຳຫ້ວຍ ມີ ລົງໝູ່ບ້ານນີ້ເລີຍບໍ່ເນາະ ພີ່ນ້ອງເນາະ. ມີນ້ຳຫ້ວຍ ມີທາງລົງຂ້າງໃນເນາະ. ບໍ່ມີໄຟຟ້າເດ້ພີ່ນ້ອງເອີຍ. ອັນນີ້ໜ້າຈະບໍ່ເທົ່າໃດຫຼັງຄາເຮືອນ ແຍກຢູ່ຈາກບ້ານເທິງບ້ານລຸ່ມເນາະພີ່ນ້ອງເນາະ. ແຕ່ວ່າ EP ນີ້ເຮົາຊິພາພີ່ນ້ອງ ໂອ້ ທາງນັ້ນກໍມີເຮືອນຄົນເດ້ພີ່ນ້ອງ. ໝູ່ບ້ານຢູ່ລຸ່ມກວາງຫົກເສົາ. ສະບາຍດີ ບັນຊວນ ອາບນ້ຳບໍ່? ອາບນ້ຳ. ໂອ້ ອັນນີ້ກ່ອນ ຫຼານ ຫຼານ. ໂອ້ ເຈົ້າຢູ່ເທິງພຸ້ນ ເຮືອນເຈົ້າບໍ່ຕອນນີ້? ຢູ່ພຸ້ນ ໂອ້ ຢູ່ພຸ້ນເຮືອນເຈົ້າ. ໂອ້ ອາກາດຄືຊິເຢັນເນາະ. ໂອ້ ນ້ຳເຢັນ ນ້ຳໄຫຼຄັກຂະໜາດພີ່ນ້ອງເອີຍ. ໂອ້ ນ້ຳຄັກເນາະ ແຫ້ງບໍ່ເນາະ ເດືອນ 4 ເດືອນ 5 ເນາະ. ນຳເບິ່ງອັນແມ່ປ້າເພິ່ນໄປນະກ່ອນ. ໂຕ ມີໜອງປາອີກເດ້ພີ່ນ້ອງເອີຍ. ເອົາ ລາວໄປຕັກນ້ຳໄກເດ້ຊະເນາະ. ໂອ້ ເຮືອນເພິ່ນໃຫຍ່ເດ້ພີ່ນ້ອງເອີຍ ໜາແໜ້ນແຂງແຮງ. ທາງພຸ້ນເພິ່ນໄປຕັກນ້ຳ. ໂອ້ ມີໜອງປາເດ້ ນີ້ ຄັກແລ້ວຊະເນາະ. ໂອ້ໂຫ ມີເສົາປູນພ້ອມ ບໍ່ທຳມະດາເດ້ນີ້ເດ້. ມີໜອງປາອີກເນາະ. ເຮັດຫຍັງນະ? ມີຫຍັງເດ້ ຢາລວດນະ ແຊ່ຫວດເຂົ້າບໍ່? ໂອ້ ຂ້ອຍກໍບໍ່ຈັກຄືກັນເດ້. ແມ່ນມັນໄຫຼໄປແລ້ວບໍ່? ລົງພຸ້ນແລ້ວບໍ່? ມັນກໍຈຸຕົກໃນລຸອະ. ເອົ້າ ນັ້ນ ແມ່ນເດ້ ແຊ່ຫວດເຂົ້າເລີຍ. ເດົາອີເລົາ. ໂອ້ ມາແຊ່ຫວດເຂົ້າຢູ່ນີ້. ເອີ ແຊ່ຫວດເຂົ້າ ລາວວ່າພີ່ສັງ. ຕອນນີ້ບ່າວຈ້ອຍນຳອັນແມ່ເພິ່ນມາຕັກນ້ຳ ນ້ຳກິນພີ່ນ້ອງເອີຍ. ໂອ້ ນ້ຳລິນແບບນີ້ເລີຍນີ້. ອັນນີ້ອີກໝູ່ບ້ານໜຶ່ງເດີພີ່ນ້ອງເດີ. ແຫ້ງບໍ່? ເອີ ສະແລດບໍ່ເດືອນ 5? ໂອ້ ໂດຍ ໂດຍ ໂດຍ. ຊາວບ້ານໃນຊົນນະບົດລາວພີ່ນ້ອງເອີຍ ໃນເມືອງເຊໂປນເນາະ. ເພິ່ນວ່າເດືອນ 4 ເດືອນ 5 ແລ້ວແຫ້ງນ້ຳ. ໂອ້ ແຕ່ຕອນນີ້ນ້ຳໄຫຼແຮງເນາະ. ເອົາເມືອກິນບໍ່? ເອີ ເມືອກິນ. ເອີ ບໍ່ມີວິທີແກ້ໄຂເນາະ ວ່າເຮັດໃດໃຫ້ນ້ຳມັນຢູ່ຕະຫຼອດແລ້ງ ຫຼືວ່າເຮັດເປັນອ່າງບໍ່ເນາະພີ່ນ້ອງເນາະ. ໝູ່ບ້ານກາງປ່າກາງຫຸບເຂົາເດ້ພີ່ນ້ອງເອີຍ ໃນເມືອງເຊໂປນ. ສະອອນແຕ່ຊ່ວງນີ້ແຫຼະ ນ້ຳໄຫຼບໍ່ຂາດເລີຍ. ເດືອນ 4 ເດືອນ 5 ນີ້ແຫ້ງເນາະ. ເອີ ຫຍັບຂຶ້ນໄປກິນຢູ່ເທິງພຸ້ນແຫຼະເນາະ. ນ້ຳຄືຊິເຢັນດີເນາະພີ່ນ້ອງເນາະ. ເຕັມແລ້ວຕຸກນ້ຳກິນເພິ່ນ. ນ້ຳໃສຢູ່. ອາບຢູ່ນີ້ບໍ່? ອາບກະ ເອີ ກິນກະຢູ່ນີ້ເນາະ. ເອີ ທັງລ້າງໜ້າລ້າງຕາພ້ອມໄດ້ແມ່ໃຫຍ່ເພິ່ນເລີຍ. ນ້ຳລົງໄຫຼມາແຕ່ພູກໍເຢັນຄັກແລ້ວພີ່ນ້ອງເອີຍ. ໂອ້ ຖືມາແຕ່ໄກໆ ເອົາຫຼາຍໆຕຸກກໍບໍ່ເນາະ. ອິດບໍ່ຕຸກນີ້ລະນ້ຳນະ ນະ ຄືບໍ່ເອົາຫຼາຍໆແດ່. ນ້ຳຄືຊິເຢັນດີພີ່ນ້ອງ. ໂອ້ ຄັກເລີຍ ເຢັນຄັກເລີຍພີ່ນ້ອງ. ເປັນຕາຢາກລ້າງໜ້າເນາະ ເຢັນດີແຮງຂະໜາດ. ດຽວບ່າວຈ່ອຍຊິພາເລາະເບິ່ງອັນໝູ່ບ້ານສາມສີ່ຫຼັງຄານີ້ ກາງຫຸບເຂົາເລີຍພີ່ນ້ອງເອີຍ. ໂອ້ ເຮົາຄັກແຕ່ມີໜອງປູໜອງປາຂ້າງໃນນີ້ເນາະ. ທາງພຸ້ນກໍມີເຮືອນເນາະ. ເຫັນຫຼັງໃຫຍ່ໆ ມັນສາມຫຼັງ. ພຸ້ນແມ່ໃຫຍ່ເພິ່ນເມືອພຸ້ນລະ ຂຶ້ນເມືອນອນພຸ້ນ. ໂອ້ ຫຼານນ້ອຍນີ້. ສຳບາຍດີ ສຳບາຍດີພໍ່ເຖົ້າ. ສຳບາຍດີ. ໂອ້ ຢູ່ດີມີແຮງ. ເອີ ຢູ່ດີມີແຮງ. ເຈົ້າ ເຈົ້າ ເຈົ້າ. ມີແຕ່ສາມເຮືອນບໍ່ຢູ່ນີ້? ສາມ. ເອີ ໜຶ່ງ ສອງ ສາມເນາະ. ເອີ ອັນນີ້ກໍເຮືອນເຈົ້າເນາະ? ເຮືອນເຮົາ ເຮືອນ ບໍ່ມີຫຍັງ ສອງເຖົ້າ. ຢູ່ສອງເຖົ້າ. ສອງເຖົ້າ. ສອງ ອັນນີ້ເດ້ ອັນນີ້ກໍແມ່ນລະວ່າເຮືອນນີ້ກໍ ເອີ ອັນນີ້ເຮືອນຢູ່ເຮືອນເຮົາ ເຂົາ ຮະ ເຮົານັ້ນ. ເອົ້າ ບໍ່ແມ່ນເຮືອນເຈົ້ານີ້? ເອີ ໄດ້ ເຂົາຢູ່ເຮືອນ ເຮືອນແຕ່ບໍ່ໄປກັນ ມື້ໃດເຂົາຊິມາຫາເຂົາບ້າງ. ອໍ ບໍ່ແມ່ນເຮືອນເຈົ້າບໍ່? ເອີ ເຮືອນຄົນອື່ນ. ເອີ ເອົ້າ ຄືຢູ່ໃກ້ກັນ? ບໍ່ ໝູ່ໄປແລ້ວ. ນີ້ເຮືອນລູກເຂົາ. ໂອ້ ນີ້ເຮືອນຫຼານ. ໜາແໜ້ນເນາະ ເຮືອນຫຼັງໃຫຍ່ ຈົບເຈືອເນາະພໍ່ເນາະ. ເອີ ແຕ່ວ່າທໍ່ບໍ່ໄດ້ໄຟຊື່ເນາະ. ເອີ. ເຮືອນແປ້ນໃຫຍ່ຈົບເຈືອພີ່ນ້ອງ. ເຮືອນຢູ່ພຸ້ນເຂົາໄປໝົດແລ້ວບໍ່ເຮືອນນີ້? ໄປ ໄປຫຸດເຂົ້າບໍ່? ເອີ ຫຸດເຂົ້າຍັງສອງມື້ກັນ. ໂອ້ ຍັງສອງມື້ແລ້ວເນາະ. ເອີ ໂດຍ ໂດຍ. ອ້າວ ແນວນັ້ນ ສະບາຍດີ. ໂດຍ ໂດຍ ຂອບໃຈ ຂອບໃຈ. ແມ່ເຖົ້າເພິ່ນເຮັດຫຍັງ? ແມ່ເຖົ້າເພິ່ນ ອາຍະເພິ່ນ ຕາຈ້າບໍ່? ໜຶ້ງເຂົ້າບໍ່ຢູ່ໃນເຮືອນ? ໂອ້ ຢ້ານໝາ. ເອີ ຕົ້ມນ້ຳ. ໂອ້ ຄັກອີ່ຫຼີພີ່ນ້ອງເອີຍ ຢູ່ກັນແບບລຽບງ່າຍເລີຍພີ່ນ້ອງ ບ້ານນີ້. ແຕ່ວ່າເຮືອນເພິ່ນໃຫຍ່ເນາະ ຄືວ່າແຫຼະ ໄມ້ມັນຫຼາຍແຖວນີ້ພີ່ນ້ອງ. ເຮືອນແປ້ນໜາແໜ້ນ. ໂອ້ ຄັນໄດ້ໄຟເນາະ ຄັກແລ້ວນີ້. ເອົາ ໂຢ ໂຢ ໝາເຈົ້າ ໝາເຈົ້າ. ນີ້ເປັນປ່າໝົດເດ້ພີ່ນ້ອງ ປ່າໝົດເດ້. ປ່າອ້ອມໝົດເລີຍ. ດຽວເຮົາແພນກ້ອງໃຫ້ເບິ່ງ. ສຳບາຍດີ ບັນຊວນ ບັນຊວນ ມາຫຼິ້ນມາທ່ຽວເດີ. ມາ ປະເລີຍ ປະເລີຍ. ເອີ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນພະນັກງານລັດໃດ. ໂອ້ ເຮືອນໃຫຍ່ເນາະ. ເຮືອນໃຫຍ່. ໄມ້ກໍຫຼາຍ. ກວາກວານ. ບໍ່ໄດ້ໄປອັນນັ້ນບໍ່? ບໍ່ໄດ້ໄປຫຸດເຂົ້າບໍ່? ສອດ ແຍະນຳ ແຍະນຳເມືອມເນາະ. ແຍະນຳ ເຮົາເບິ່ງໂດນຈິດບ່າວເຂົາ. ໂດຍ ໂດຍ ໂດຍ. ເອົາ ແຕ່ເອົາໂດຍນີ້ເອົາ. ໂອ້ ມີນາພ້ອມເຈົ້າກໍເນາະ. ຢູ່ນັ້ນກໍເຮືອນຄົນເດ້ເນາະ ດົງກ້ວຍຫອມ. ເອີ ລູກເຮົາ. ເອີ ລູກເຈົ້າບໍ່ຢູ່ພຸ້ນ? ເອີ ໄປ ແມ່ລູກເອົາ. ເພິ່ນໄປໃສລະ? ມາຫຸດເຂົ້າແຕ່. ໂອ້ ເຮືອນລູກຊາຍບໍ່ ລູກສາວ? ລູກຊາວ ລູກສາວ. ລູກສາວບໍ່? ເອີ ອິດກະຢັກຢູ່ນີ້. ເອີ ເອີ ອິດກະຢັກພວກນີ້ມາ ຊ່າງອາດປານໃດ. ເອີ ອອກເຮືອນຕ່າງເນາະ. ເອີ ໂດຍ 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 ໂດຍ. ປົກກະຕິແລ້ວລູກສາວນີ້ໄປຢູ່ເຮືອນຜົວເນາະ ແຕ່ນີ້ລາວຢູ່ນີ້ເຫັນ. ເອີ ກໍຢູ່ໃກ້ກັນເນາະ. ເອີ ແຕ່ວ່າບໍ່ໄດ້ນອນຢູ່ນຳກັນເຮືອນຫຼັງດຽວ ຢູ່ບໍ່ໄດ້ ຢູ່ໄດ້ບໍ່? ເອົາລູກເຂີຍຢູ່ນີ້ ບໍ່ ແຕ່ເຕະເຮົາ. ເອີ ເຕະ. ຮີດເຜົ່າບລູແລ້ວເປັນລູກເຂີຍມາຢູ່. ເອີ ນະຣິດເນຍເຕະ ເຕະ ຄົນລາວລະໄດ້. ເອີ ເອີ ເຮັດເຕະ. ເອີ ຄົນລາວວ່າໄປສູ່ເມຍ. ເອີ ເອີ ໄປສູ່ເມຍໄດ້. ເອີ ນອນຢູ່ເຮືອນພໍ່ເຖົ້າແມ່ເຖົ້າໄດ້. ບໍ່ຄະລຳ. ໃຫ້ຄະລຳ. ເຈົ້າຄະລຳເນາະ. ຂອບໃຈເດີ ຂອບໃຈເດີ. ພາກັນ ໂອ້ ໄດ້ໂຮງສີເນາະ ໃສ່ນ້ຳມັນບໍ່? ນ້ຳມັນເລີຍ. ໂອ້ ເນາະ ເພິ່ນມີໂຮງສີ. ແມ່ນແຫຼະ. ໂອ້ ນີ້ພີ່ນ້ອງ ເພິ່ນມີເຮືອນຫຼັງດຽວນີ້ໃນຊົນນະບົດໄດ໋. ແພງບໍ່ຊື້ນີ້? 4 ລ້ານ 8. 4 ລ້ານ 8 ພີ່ນ້ອງ 4 ລ້ານ 8 ກໍແພງເຕີບ. 4 ລ້ານ ເບິ່ງ ປະມານ 7-8 ພັນບາດ. ແພງ ແພງເທົ່າ. ໂດຍ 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 ເອົາ ຂອບໃຈຫຼາຍ. ໄດ້ ແລ້ວ ຂອບໃຈ. ເຮົາມາທ່ຽວພຸ້ນ ທີມງານຂ້ອຍຢູ່ພຸ້ນ. ໄປແລ້ວພີ່ນ້ອງເອີຍ ແຕ່ວ່າບໍ່ມີກິດຈະກຳເພິ່ນເນາະ. ເຮົາມາລອບບ່າຍໆ ເຮົາພາເບິ່ງເຮືອນເບິ່ງຊານເພິ່ນເລັກໆນ້ອຍໆເນາະ ພີ່ນ້ອງເນາະ. ອັນນີ້ໝູ່ບ້ານ ອັນນີ້ບ້ານໜຶ່ງ ບໍ່ແມ່ນບ້ານໃຊ່ພີ່ນ້ອງ ເຂົາເອີ້ນວ່າອີກຄຸ້ມໜຶ່ງເນາະ ອີກຄຸ້ມໜຶ່ງ ແລ້ວມັນຢູ່ໂນນພູພຸ້ນ ທີ່ເຮົາຈອດລົດມໍເຕີໄຊໄວ້. ດຽວເຮົາຊິພາເລາະໂຊນຝັ່ງນັ້ນອີກເດີເນາະ ພີ່ນ້ອງເນາະ ໃຫ້ເຮັດເປັນ EP ໃຫ້ພີ່ນ້ອງໄດ້ເບິ່ງ. ເຂົາມີເຮືອນງາມຢູ່ເນາະ ແຕ່ເສຍດາຍບໍ່ມີໄຟຟ້າພີ່ນ້ອງ. ຖ້າຍາມແລງໆ ຊິເຫັນນັ້ນ ເພິ່ນເຮັດກິດຈະກຳຫັ້ນກິດຈະກຳນີ້ເນາະ. ໂອ້ ນີ້ດອກເລີຍພີ່ນ້ອງເອີຍ ໄມ້ເນື້ອອ່ອນແລ້ວນີ້. ໂອ້ ເພິ່ນ ໄປ ເຮົາຊິໄປໂຊນຝັ່ງນັ້ນ. ເຈົ້າ ເຈົ້າ. ໂອ້ ໂດຍ ໂດຍ ໂດຍ. ໂອ້ ໝາກນ້ຳເຕົ້າເພິ່ນປູກນີ້ພີ່ນ້ອງ. ອະລວຍ ເພິ່ນວ່າອະລວຍ ອະລວຍນີ້. ໂອ້ ດົກອີ່ຫຼີ ພາສາເຜົ່າບລູວ່າອະລວຍພີ່ນ້ອງ. ດົກຂະໜາດເນາະ ເຄື່ອງປູກຂອງຝັງນີ້ອຸດົມສົມບູນຂະໜາດເນາະ. ເຕັມເລີຍ ມີແຕ່ໝາກນ້ຳເຕົ້າໜ່ວຍໃຫຍ່. ພີ່ນ້ອງທາງເມືອງໄທເອີ້ນຫຍັງເນາະນີ້? ໂອ້ ມີໜອງປູໜອງປານີ້ ບໍ່ຂາດແຄນແລ້ວບາດນີ້. ດຽວ ໂອ້ ພຸ້ນ ນາງນ້ອຍເພິ່ນຊິມາຕັກນ້ຳພີ່ນ້ອງ ນຳເພິ່ນໄປຕັກນ້ຳກ່ອນ.